ທີ່ມີຜູ້ຕິດເຊື້ອ HIV ນັ້ນຫຼາຍຂຶ້ນ. ເປັນຕົວເລກທີ່ໜ້າຕົກໃຈ. ຫຼາຍຄົນວ່າ ໂລກເອດ ໂລກເອດເປັນຕາຢ້ານ. ໂລກເອດເປັນຕາຢ້ານແຮງ ເປັນລະຕາຍ ລັງກຽດລະໄລ່ອອກຈາກເຮືອນ ພໍ່ແມ່ໄລ່ອອກຈາກເຮືອນ ບໍ່ໃຫ້ຢູ່ເຮືອນ. ຄືພະຍາດເອດທຸກມື້ນີ້ມັນສາມາດຮັກສາໃຫ້ຫາຍຂາດໄດ້. ອັດຕາທີ່ມີຜູ້ຕິດເຊື້ອ HIV ນັ້ນຫຼາຍຂຶ້ນ ເປັນມາຈັ່ງໃດ? ເພາະວ່າໃນນາມທີ່ອາເປົາເຮັດວຽກຢູ່ໃນສະມາຄົມ. ເປັນຕົວເລກທີ່ໜ້າຕົກໃຈ. ມັນຂະໜາດນີ້ ທີ່ວ່າປະຊາຊົນລາວຈັກລ້ານຄົນ ແຕ່ຄົນຕິດເຊື້ອເກືອບ 20,000 ຊີ້ນະ ມັນກໍເປັນອີ່ຫຍັງທີ່ໜ້າຕົກໃຈ. ແມ່ນ ທຸກໆປີ ມັນຈະເພີ່ມຂຶ້ນຢູ່ແລ້ວ. ເຖິງເຮົາຈະເຮັດວຽກນີ້ ແມ່ນ ເຖິງເຮົາຈະເຮັດວຽກໂຕນີ້ມາແບບຫຼາຍຂະແໜງ ແຕ່ທຸກປີຮູ້ສຶກວ່າຕົວເລກມັນກໍເພີ່ມຂຶ້ນ. ຍ້ອນນຳໂຄວິດບໍ່ ຫຼືຈັ່ງໃດ ທີ່ຫຼາຍຄົນລືມໄປ ແລ້ວເຮັດໃຫ້ອັດຕາມັນເກີດຂຶ້ນສູງແບບນີ້? ສຳລັບນ້ອງ ນ້ອງຄິດວ່າຄົນເຮົາຫັ້ນນະ ໄດ້ຍິນຄຳວ່າ HIV ເອດຫຼາຍຈົນແບບບໍ່ຢາກສົນໃຈມັນ ຈົນເຮັດໃຫ້ມັນແບບ left behind ເຮັດໃຫ້ມັນແບບເປັນເລື່ອງທີ່ເກົ່າໄປແລ້ວ ເອົາໄປແລ້ວ. ແຕ່ໃນຄວາມເປັນຈິງ HIV ເອດມັນຍັງຢູ່ນຳພວກເຮົາ ມັນຍັງເປັນໂລກທີ່ບໍ່ໄດ້ຫາຍໄປໃສ. ກໍຄ້າຍໆໂຄວິດ ຄົນທີ່ແບບໄດ້ຍິນໂຄວິດໃໝ່ໆ ຄົນຈະຕື່ນຕົກໃຈ. ແຕ່ດຽວນີ້ເດ ໄປໃສມາໃສຄົນກໍບໍ່ໃສ່ແມສແລ້ວແມ່ນບໍ່? ແມ່ນ. ມັນກາຍເປັນເລື່ອງທີ່ແບບກະຢ່າ ເຮົາກະຢູ່ກັບມັນໃຫ້ໄດ້. ກະຄິດວ່າເລື່ອງ HIV ເອດກະຄ້າຍໆເຊັ່ນດຽວກັນ. ສຳລັບຄົນທີ່ສົນໃຈ ເຂົາເຈົ້າກະຮູ້ວ່າ HIV ເອດແມ່ນແນວໃດ ປ້ອງກັນແນວໃດ ຮູ້ການປ້ອງກັນ ຮູ້ເສັ້ນທາງຕິດຕໍ່. ແຕ່ສຳລັບບາງຄົນທີ່ບໍ່ຮູ້ລະ ກະແລ້ວໄປເລີຍ. ຫຼາຍຄົນວ່າ ໂລກເອດ ໂລກເອດເປັນຕາຢ້ານ. ໂລກເອດເປັນຕາຢ້ານແຮງ ເປັນລະຕາຍ ເປັນລະຕາຍ. ອັນນີ້ມັນເປັນການສ້າງຄວາມເປັນຕາຢ້ານໃຫ້ຄົນ. ແມ່ນ ຄັນຊິເວົ້າວ່າດີກະດີ ແຕ່ມັນຊິເປັນປົມດ້ອຍໃຫ້ຄົນທີ່ສົມມຸດວ່າ ເຂົາເຈົ້າໄປມີເຊື້ອໂດຍທີ່ບໍ່ໄດ້ຕັ້ງໃຈ ຫຼືໄດ້ຮັບເຊື້ອຈາກແມ່ສູ່ລູກ ເຂົາເຈົ້າຮູ້ໃນຫົວວ່າເປັນລະຕາຍ. ມັນຈະກາຍເປັນປົມດ້ອຍຂອງຄົນຄົນນັ້ນໄປເລີຍ ແລະຄົນຄົນນັ້ນຈະບໍ່ຢາກຮັກສາ ເພາະວ່າເປັນລະຕາຍເດ້. ຖ້າເປັນມາ ອູ້ ເບິດລະຊີວິດນີ້. ແລະແຖມຄັນຜູ້ໃດຮູ້ກໍໜ້າລັງກຽດ ອັນ ແມ່ນ ໃນເມື່ອກ່ອນເນາະ. ແລະເລື່ອງໂຄສະນາແຕ່ກີ້ຄືກັນ ທີ່ແບບມີຮູບເປັນຕຸ່ມເປັນໜອງ ເປັນຕາຢ້ານແຮງ ພາບແບບພາບລົບແຮງສຳລັບຄົນກຸ່ມນີ້. ມັນກໍເປັນພາບລົບຕິດຕາໃຫ້ແກ່ຄົນໃນສັງຄົມມາເລີຍວ່າ ໂລກອັນນີ້ມັນເປັນຕາຢ້ານແຮງ. ບາງຄົນກໍຍັງທ້ວງກັນຫຼິ້ນຫັ້ນເດ ວ່າເປັນຕຸ່ມເປັນຫຍັງໜ້ອຍໜຶ່ງ ບໍ່ວ່າມຶງເປັນລະ. ແມ່ນ ນີ້ມີຕຸ່ມ ອຸ້ຍ ແມ່ນບໍ່ນີ້ ແມ່ນບໍ່ ເປັນເອດແມ່ນບໍ່? ຊີ້ນະ ມັນກໍເລີຍກາຍເປັນຄົນ ເມື່ອຄົນມາເປັນແລ້ວຫັ້ນນະ ເຂົາເຈົ້າບໍ່ເປີດໂຕ ກາຍເປັນໂລກການຈຳແນກລັງກຽດ ລັງກຽດລະໄລ່ອອກຈາກເຮືອນ ພໍ່ແມ່ໄລ່ອອກຈາກເຮືອນ ບໍ່ໃຫ້ຢູ່ເຮືອນ ຫຼືຢູ່ໂຮງຮຽນ ຖ້າແບບເປັນ ຂໍອະນຸຍາດນະ ເປັນຄູອາຈານຫຍັງຕ່າງໆ ກະອອກວຽກ. ມັນມີຊ່ອງທາງໃດທີ່ສາມາດຕິດເຊື້ອ HIV ໄດ້? ທີ່ຫຼາຍໆຄົນກໍຮູ້ແລ້ວແຫຼະ. ໜຶ່ງ ຄືອ້າຍຕຸ້ຍນີ້ກໍຮູ້ແລ້ວວ່າ ຈາກການມີເພດສຳພັນ. ໂດຍ. ສອງ ມາຈາກແມ່ສູ່ລູກ ສົມມຸດວ່າແມ່ຕິດແລ້ວກະການອອກລູກ ອາດຈະຕິດໄປນຳ ສົ່ງເຊື້ອໃຫ້ລູກ. ສົ່ງເຊື້ອໃຫ້ລູກ. ສາມ ອາດຈະແມ່ນການສົ່ງເລືອດໃຫ້ກັນ ບໍ່ ແມ່ນບໍ່? ໂດຍ ແມ່ນ ແມ່ນ. ມັນກໍຍັງມີສາມເສັ້ນທາງຄືເກົ່າ. ໜຶ່ງ ກໍເປັນການມີເພດສຳພັນໂດຍທີ່ບໍ່ໃສ່ຖົງຢາງ ບໍ່ໃສ່ຖົງຢາງ ຫຼືວ່າບໍ່ປ້ອງກັນເນາະ. ອັນດັບໜຶ່ງທີ່ຕິດເຊື້ອຫຼາຍກວ່າໝູ່ແມ່ນຈາກການມີເພດສຳພັນ 90 ເປີເຊັນ ຈາກຕິດເຊື້ອແມ່ນຈາກມີເພດສຳພັນນີ້ ທີ່ບໍ່ປ້ອງກັນ. ແລ້ວກໍສອງ ກໍຈາກແມ່ສູ່ລູກຫັ້ນແຫຼະ. ຜູ້ໃດທີ່ຖືພາຈະສະແກນໄດ້ແລ້ວວ່າມີເຊື້ອ HIV ບໍ່ ເຂົາເຈົ້າ ຄັນວ່າພົບວ່າເຈີມີເຊື້ອ ເຂົາເຈົ້າຈະດູແລເຄສນັ້ນເປັນພິເສດ. ຍອດຜູ້ຕິດເຊື້ອຢູ່ໃນ ສປປ ລາວ ຂອງພວກເຮົານີ້ມີປະມານຈັກຄົນ? ກວດພຽງແຕ່ 1 ລ້ານປາຍໆ ແລະມີຢູ່ 18,000 ຄົນ. ແລະເພດໃດທີ່ມີເຊື້ອຫຼາຍກ່ອນ? ຜູ້ຊາຍຈະສູງກວ່າແມ່ຍິງ. ສູງກວ່າຫຼາຍບໍ່? ສູງກວ່າເກືອບວ່າເຄິ່ງເດ້. ໂອ້ ແລະສ່ວນຫຼາຍຢູ່ເກນອາຍຸປະມານຈັກປີ? ໄວລຸ້ນ. ໄວລຸ້ນ. ໂດຍສະເພາະໄວລຸ້ນ ຊ່ວງອາຍຸ 20 ປາຍຫາ 30 ຕົ້ນໆ ຊ່ວງນີ້ນີ້ຈະຫຼາຍ. ລອດລະ ລອດລະ ເພາະວ່າຫາກໍ 16. ໂອເຄ 15. ຫຼັງໆມາເຄີຍມາໄດ້ຍິນກ່ຽວກັບເລື່ອງຢາແປັບ ຢາ PrEP. ໂດຍ. ທີ່ຢາ ບໍ່ແນ່ໃຈ ແປັບນີ້ແມ່ນຢາໂຕໃດ? ມີຂໍ້ມູນໄດ້ບໍ່? ມັນມີຢາສອງໂຕ ໂຕໜຶ່ງນີ້ແມ່ນ PEP ນ້ອງເອີ້ນວ່າເປັບ. ເປັບ. ເຊິ່ງໂຕນີ້ນີ້ແມ່ນເປັນຢາທີ່ເຂົາເຈົ້າກິນ ຄົນປົກກະຕິເດີ ຄົນທີ່ບໍ່ມີເຊື້ອ HIV ບໍ່ມີເຊື້ອໃດໆ. ເປັນຄົນປົກກະຕິທີ່ບໍ່ມີເຊື້ອ HIV ມາກິນເພື່ອປ້ອງກັນ ຫຼັງຈາກທີ່ໄປມີເພດສຳພັນຫຍັງຕ່າງໆ ທີ່ແບບໄປມີຄວາມສ່ຽງວ່າຢ້ານມີ HIV ຫັ້ນນະ. ກິນພາຍໃນ 3 ວັນ ເພື່ອປ້ອງກັນ HIV. ພາຍໃນ 3 ວັນ. ພາຍໃນ 3 ວັນ 72 ຊົ່ວໂມງ. ສົມມຸດຕົວຢ່າງ ອ້າຍໄປເຮືອນໝູ່ເຮືອນຄູ່ ບັງເອີນໄປມີເພດສຳພັນໃນຄືນນັ້ນປຶບ ເຮີ້ຍ ເລີ່ມບໍ່ໝັ້ນໃຈ ບັງເອີນຖົງຢາງກໍບໍ່ໄດ້ເອົາໄປ ແລ້ວກໍມີເພດສຳພັນ ຕື່ນມາວໍຣີແຮງ ປຶກສາໃຜບໍ່ໄດ້ອີ່ຫຍັງຈັ່ງໃດ ແລ້ວບັງເອີນວ່າໝູ່ແນະນຳວ່າ ໄປກິນຢາແປັບ ເອົາໂຕນີ້ເລີຍ ເອົາໂຕນີ້ແມ່ນບໍ່? ແມ່ນ ພາຍໃນ ກິນ 3 ວັນ 72 ຊົ່ວໂມງ 3 ວັນ ກິນໂຕນີ້ໃຫ້ທັນ ຄັນເກີນ 72 ຊົ່ວໂມງໄປ ປະສິດທິພາບຂອງຢາຈະບໍ່ເຕັມຮ້ອຍ ບໍ່ຮັບປະກັນວ່າເຈົ້າຊິຕິດຫຼືບໍ່ຕິດ ແຕ່ຄັນຢູ່ໃນຊ່ວງ 72 ຊົ່ວໂມງນີ້ ກິນປ້ອງກັນໄວ້ ຈະມີປະສິດທິພາບສູງໃນການປ້ອງກັນ ທີ່ຈະບໍ່ຕິດເຊື້ອ ບໍ່ຕິດເຊື້ອ HIV ແຕ່ຢ່າລືມວ່າມີແຕ່ເຊື້ອ HIV ເທົ່ານັ້ນເດີ ການມີເພດສຳພັນບໍ່ໄດ້ມີແຕ່ HIV ເອດ ມັນຈະມີເລື່ອງ ພຕພ ແມ່ນບໍ່? ໄດ້ຍິນຫຼາຍຄົນກໍຊິແບບ ຊີຟິລິດ ໜອງໃນແທ້ ໜອງໃນທຽມ ໂຕນີ້ເປັບເຮົາບໍ່ສາມາດທີ່ຈະປ້ອງກັນໄດ້ PrEP ນີ້ແມ່ນໂຕທີ່ເຂົາເຈົ້າກິນເພື່ອປ້ອງກັນກ່ອນໄປມີຄວາມສ່ຽງ ບໍ່ແມ່ນກິນແບບຄືເປັບເນາະ ໂຕເປຣັບນີ້ສົມມຸດວ່າ ອຸ້ຍ ແບບຄືຂ້ອຍຄືຊິມີຄວາມສ່ຽງໄວ້ອີກແບບ 5 ມື້ ຄືຊິມີເພດສຳພັນເທື່ອ ສ່ວນໃຫຍ່ລະເຂົາເຈົ້າຈະໃຊ້ຢາໂຕນີ້ໃນທາງການແພດ ທີ່ແບບແພດທີ່ເຂົາເຈົ້າຈະເຮັດວຽກກ່ຽວກັບເຂັມ ກ່ຽວກັບການຫຍິບ ການຫຍັງຕ່າງໆ ທີ່ແບບໄດ້ມີການພົວພັນເລືອດຊີ້ນະ ເຂົາເຈົ້າກໍຈະກິນຢາໂຕນີ້ເພື່ອດັກໄວ້ ແບບເຮົາກໍບໍ່ຮູ້ວ່າຄົນໄຂ້ເຮົາມີຫຍັງຊີ້ບໍ່ ເຂົາເຈົ້າຈະກິນໂຕນີ້ ມັນທາງການແພດເຂົາເຈົ້າຈະນິຍົມໃຊ້ໂຕນີ້ ເປັນເປຣັບ ປ້ອງກັນກ່ອນໄດ້ຮັບເຊື້ອ. ແຕ່ທັງນີ້ທັງນັ້ນຕ້ອງໄດ້ໄປປຶກສາໝໍ ແລ້ວກໍຮັບຢາໂຕນີ້ແມ່ນຕາມລະບຽບແມ່ນບໍ່? ບໍ່ໄດ້ມີຂາຍທົ່ວໄປຕິ? ເພາະທີ່ຈິງປະເທດລາວເຮົາຍັງບໍ່ມີໂຕນີ້ຂາຍ ເປັບກັບເປຣັບຍັງບໍ່ແຜ່ຫຼາຍໃນປະເທດລາວເຮົາ ເຊິ່ງໂອເຄ ເພິ່ນອາດຈະໃຊ້ໃນຂະແໜງການຂອງແພດຂອງຫຍັງເພິ່ນ ແຕ່ວ່າສຳລັບການໃຊ້ສຳລັບຄົນທົ່ວໄປນີ້ແມ່ນເພິ່ນມີໂຄງການທີ່ເປັນກ່ຽວກັບການປ້ອງກັນ HIV ເອດໂຕນີ້ ສຳລັບກຸ່ມ ສພຊ ຢູ່ໃນນະຄອນຫຼວງວຽງຈັນ ເພິ່ນໄດ້ເຮັດໃນການທົດລອງຢາໂຕນີ້ ແຕ່ສຳລັບທົ່ວໄປນີ້ມັນຍັງບໍ່ມີ. ແຕ່ຖ້າສົມມຸດວ່າແມ່ນໃຜທີ່ສົນໃຈຢາກຈະຕິດຕໍ່ວ່າ ອຸ້ຍ ຢາກໄດ້ເປັບ ຢາກໄດ້ເປຣັບ ສາມາດຕິດຕໍ່ຫາເພິ່ນກ່ອນຕື່ມກໍໄດ້ ເພິ່ນຈະຖາມຂໍ້ມູນຫຍັງຕ່າງໆ ວ່າເຈົ້າໄປມີຄວາມສ່ຽງຫຍັງບໍ່ ເປັນຫຍັງເຈົ້າຄືຢາກໃຊ້ຢາໂຕນີ້ ເປັນຫຍັງຄືບໍ່ຢາກໃສ່ຖົງຢາງ ເຂົາເຈົ້າຊິສະກຣີນກ່ອນທີ່ຈະໃຫ້ທ່ານຮັບຢາ ບໍ່ແມ່ນວ່າ ອຸ້ຍ ໂທໄປລະໄດ້ຢາເລີຍຊີ້ ບໍ່ແມ່ນ ບໍ່ແມ່ນ ມັນຍັງມີຂັ້ນຕອນຫຼາຍອັນຢູ່ສຳລັບໂຕນີ້ ເພາະວ່າໂຕນີ້ມັນຫາກະແບບເອົາເຂົ້າມານຳໃຊ້ຢູ່ໃນລາວເຮົາ ເພາະວ່າຈັ່ງໃດຈັ່ງໃດການໂຄສະນາກ່ຽວກັບປ້ອງກັນ HIV ເອດຢູ່ໃນລາວເຮົານີ້ ຕາມເສັ້ນທາງທິດສະດີຍຸດທະສາດບ້ານເຮົານີ້ ກໍຍັງແມ່ນການໃສ່ຖົງຢາງອະນາໄມ. ແຜນຂອງເຮົາໃນອະນາຄົດ ເຫັນໄດ້ຍິນຄ່າວໆວ່າລັດຖະບານຕັ້ງເປົ້າໄວ້ 2030 ບໍ ເພິ່ນວ່າຊິບໍ່ໃຫ້ມີຕົວເລກຜູ້ຕິດເຊື້ອເລີຍ ລາຍໃໝ່ ທົ່ວໂລກກຳນົດນຳກັນວ່າປີ 2030 ເຮົາຊິບໍ່ໃຫ້ມີຜູ້ຕິດເຊື້ອລາຍໃໝ່ຢູ່ໃນປະເທດຂອງເຮົາ ເຊິ່ງລາວເຮົາກະໄປເປັນຜູ້ໜຶ່ງທີ່ລົງນາມ ແຕ່ຖາມວ່າໂຕນີ້ກະເປັນຍຸດທະສາດທີ່ເອົາມາຜັນໃຊ້ຢູ່ປະເທດລາວເຮົານີ້ ກະຖືວ່າຕົວເລກມັນກະຍັງບໍ່ທັນບັນລຸ. ເຖິງວ່າຊິເປັນເອດ ຂຶ້ນຊື່ວ່າເປັນເອດກໍບໍ່ໄດ້ລັງກຽດ ເພາະວ່າຫຍັງ? ເພາະວ່າເຮົາກໍບໍ່ໄດ້ສາມາດສົ່ງເຊື້ອໄດ້ງ່າຍປານນັ້ນ. ບາງຄົນແຕ່ກ່ອນເນາະ ຄິດວ່າໄປຢູ່ໃກ້ກະຊິຕິດນຳຫັ້ນນະ ຫາຍໃຈຮ່ວມກັນກະຊິຕິດນຳ ອັນນີ້ມັນບໍ່ແມ່ນເນາະ. ມັນບໍ່ແມ່ນ ມັນບໍ່ແມ່ນ ມັນບໍ່ແມ່ນເລີຍເນາະ. ແມ່ນ ດັ່ງນັ້ນ ຜູ້ໃດທີ່ວ່າມີເຊື້ອ ຫຼືວ່າເປັນເຊື້ອເອດແລ້ວ ບໍ່ໄດ້ແມ່ນໜ້າລັງກຽດເລີຍ ສາມາດຢູ່ນຳກັນໄດ້. ຄົນໃນຄອບຄົວເອງກໍສາມາດເທກແຄມີຫຍັງກັນໄດ້ປົກກະຕິ ແລ້ວໄດ້ກຳລັງໃຈພີ່ນ້ອງມັນສຳຄັນກວ່າ. ເວລາເຮົາລົມກັນໄປນີ້ ມັນຈະມີຄຳວ່າ HIV ກັບເອດ ໂດຍ ລະມັນຈະມີຄຳວ່າ ເຊື້ອ HIV ເອີຍ ເປັນໂລກເອດ ໂລກ HIV ສະຫຼຸບແລ້ວນີ້ ທັງສອງຄຳນີ້ ຫຼືວ່າພະຍາດທັງສອງນີ້ ມັນມີຄວາມກົມກຽວແຕກຕ່າງ ຫຼືວ່າຄືກັນແນວໃດ? ສອງອັນນີ້ມັນເປັນອີ່ຫຍັງທີ່ຕ່າງກັນ ແຕ່ມັນເປັນຄ້າຍໆເລກ 1 ກັບເລກ 2 ທີ່ມັນຕ້ອງຄູ່ກັນ. HIV ນີ້ມັນຈະຢູ່ທາງໜ້າເອດເນາະ ແລ້ວຈະສັງເກດເຫັນມັນຈະມີຄຳວ່າ slash ແມ່ນ ຂັ້ນກາງໄວ້ ຂີດກາງໄວ້ ກໍຄື HIV ນີ້ນະ ມັນຈະເປັນເຊື້ອໄວຣັສ ໄວຣັສ HIV ທີ່ມັນເຂົ້າໄປຮ່າງກາຍຄົນເຮົານະ ມັນໄປທຳລາຍພູມຄຸ້ມກັນ ຫຼືວ່າເມັດເລືອດຂາວ. ເມື່ອຄົນເຮົາເມັດເລືອດຂາວບໍ່ພໍ ຫຼືວ່າຄ້າຍໆທະຫານໃນໂຕເຮົາ ປ້ອງກັນໂຕເຮົາມັນໜ້ອຍລົງ ໜ້ອຍລົງ ຕາຍເຂົ້າ ຕາຍເຂົ້າ ມັນກະເຮັດໃຫ້ຮ່າງກາຍເຮົາອ່ອນແອ ຊຸດໂຊມ ແລະ ເຮັດໃຫ້ພະຍາດຫຼາຍໆອັນຫັ້ນເຂົ້າມາໃນຮ່າງກາຍເຮົາ. ພວກພະຍາດເຫຼົ່ານັ້ນລະເອີ້ນວ່າພະຍາດເອດ. ຫຼາຍໆພະຍາດເຮົາເອີ້ນວ່າກຸ່ມອາການພະຍາດເອດ ເຊິ່ງວ່າພວກນັ້ນມັນຈະມາທີຫຼັງຈາກ HIV ເນາະ. ນ້ອງຈຶ່ງປຽບທຽບວ່າເປັນຫຍັງຈຶ່ງເປັນເລກ 1 ກັບເລກ 2. ອໍ HIV ຄ້າຍໆເລກ 1 ເອດຄ້າຍໆເລກ 2 ແຕ່ຖ້າເມື່ອມີ HIV ແລ້ວບໍ່ມີເອດໄດ້ບໍ່? ໄດ້. ຖ້າຫາກມີ HIV ແລ້ວຮູ້ວ່າຕົນເອງມີ HIV ປຶບ ແລ້ວກິນຢາປ້ອງກັນ ຕັດວົງຈອນເລີຍ ເອດກໍບໍ່ເປັນ. ແຕ່ຖ້າສົມມຸດວ່າຄົນທີ່ມີ HIV ແລ້ວ ອຸ້ຍ ບໍ່ໄປກວດ ລັງເລເວີຍ ບໍ່ຕິດດອກ ຫຼິ້ນ ປ່ອຍໄປ ປ່ອຍໄປ ປ່ອຍໄປແບບບໍ່ສົນໃຈສຸຂະພາບຕົນເອງ ແລະເຮັດໃຫ້ຕົວເອງມີເອດ. ໃຜມີຄວາມສ່ຽງກໍໄປກວດຊະ. ເພາະວ່າຢາກໍມີກິນຟຣີ. ແມ່ນ ໄປກວດກໍກວດຟຣີ ບໍ່ໄດ້ເສຍຄ່າ. ຄັນບໍ່ຮູ້ຈັກໄປ ຕິດຕໍ່ມາ ດຽວພາໄປ. ມີພະນັກງານພາໄປ. ແມ່ນ ບໍ່ແຕ່ສະມາຄົມພວກເຮົາດອກ ສະມາຄົມອື່ນອີກ ຫຼາຍໆຄົນ ຫຼາຍໆກຸ່ມຄົນ. ຖ້າຈະເປັນກຸ່ມ ສພຊ ກໍມີກຸ່ມ ສພຊ ທີ່ເຂົາເຈົ້າເຮັດວຽກໂຕນີ້. ຖ້າເປັນກຸ່ມທີ່ແບບດ້ອຍໂອກາດ ກໍສະມາຄົມເຮົາກໍໄດ້ ເຮົາເຮັດຊ່ວຍເຫຼືອຜູ້ດ້ອຍໂອກາດຢູ່ແລ້ວ. ແລະເວົ້າເຖິງເລື່ອງການມີເພດສຳພັນ ກໍຮູ້ເນາະວ່າເດືອນແຫ່ງຄວາມຮັກ ເປັນເດືອນທີ່ແບບຫຼາຍໆຄົນຈະມັກລໍ້ຫຼິ້ນກັນຢູ່ໃນໂຊຊຽວມີເດຍຫັ້ນແຫຼະວ່າ ໂອ້ ວັນທີ 14 ເດືອນ 2 ເດືອນກຸມພາລະ ບ້ານພັກຈະຄ່ອນຂ້າງເຕັມ ໂຮງແຮມຈະເຕັມອະ. ອັນນີ້ແມ່ນຄວາມຈິງເດ້ ທີ່ແບບຕົວເອງກະບໍ່ໄດ້ແມ່ນມີປະສົບການ ຄວາມໝາຍວ່າມັນແມ່ນອີ່ຫຼີ ແມ່ນມື້ທີ່ຫຼາຍຄົນວ່າ ໂອ້ ເສຍໂຕ ຈັ່ງຊີ້ນະ. ມັນຈຳເປັນບໍ່? ເຊິ່ງໃນສ່ວນຕົວນີ້ຄິດວ່າ ບໍ່ມີເພດສຳພັນນຳກັນນີ້ໄດ້ບໍ່? ກະໄດ້ ຊິເປັນຫຍັງ? ການສະແດງຄວາມຮັກມັນບໍ່ໄດ້ແມ່ນເລື່ອງດຽວທີ່ຈະຕ້ອງມີແມ່ນບໍ່? ໄປກິນເຂົ້າ ໄປເບິ່ງໜັງ ໄປເຈີຄອບຄົວຊີ້ ມັນກະເປັນການສະແດງຄວາມຮັກໄດ້ເຊັ່ນດຽວກັນ. ມັນບໍ່ຈຳເປັນທີ່ຕ້ອງແບບ ອຸ້ຍ ວາເລັນທາຍແລ້ວແບບ ປະ ເຂົ້າໂຮງແຮມ. ແຕ່ຫຼາຍໆຄົນເວລາໄດ້ຟັງເຮົາເວົ້າກັນ ບໍ່ວ່າ ບໍ່ວ່າ ເຈົ້າບໍ່ໄປແມ່ນບໍ່? ສະແດງຄວາມຮັກກັນເທື່ອດຽວປີໜຶ່ງ ແບບຊີ້ ບໍ່ຍອມໃຫ້ກັນເລີຍຫວາຊີ້. ໂດຍສະເພາະໄວລຸ້ນທີ່ເຂົາເຈົ້າອາດຈະແບບຈີບກັນໃໝ່ໆ ບໍ່ ຈະແບບ ອຸ້ຍ ວາເລັນທາຍມື້ນີ້ແຫຼະ ມື້ຜະເດັດສຶກຊີ້ ມັນກະເປັນເນາະ ຄວາມຄຶກຄະນອງຂອງໄວ ເຊິ່ງເຮົາກະບໍ່ໄດ້ເວົ້າວ່າມັນຜິດ ແຕ່ກະຄັນໄປ ຮູ້ຈັກວິທີປ້ອງກັນ ຮູ້ຈັກການຫຼິ້ນ ຮູ້ຈັກແບບຫຼິ້ນຈັ່ງໃດໃຫ້ປອດໄພ. ແມ່ນ ອັນນີ້ ກະເປັນອີ່ຫຍັງທີ່ຢາກໃຫ້ສົ່ງເສີມໃນເລື່ອງຄວາມປອດໄພນີ້ຫຼາຍກວ່າ. ບໍ່ແມ່ນບໍ່ໄປຫ້າມ ບໍ່ແມ່ນວ່າໄປຫ້າມ ຄົນເຮົາມັນຫ້າມກັນບໍ່ໄດ້ຢູ່ແລ້ວ. ເປັນພໍ່ເປັນແມ່ກໍຍັງຫ້າມບໍ່ໄດ້ ເວົ້າຕົງໆ ມີແຕ່ຄັນຊິໄປໃຫ້ຮູ້ຖືກວິທີ ແລະປ້ອງກັນຕົນເອງ ເຊຟທີ່ສຸດ ປ້ອງກັນຕົວເອງທີ່ສຸດ. ໂຕນີ້ສຳຄັນຫຼາຍ ເພາະວ່າມີຂໍ້ມູນຂອງນ້ອງຮັກ ລາວກໍເວົ້າຢູ່ ແລ້ວກໍເຫັນໃຈເຄສນັ້ນຄືກັນ ທີ່ລາວກະຫາກໍອາຍຸ 16 ປີ ແລ້ວລາວໄດ້ຮັບເຊື້ອໂດຍທີ່ຄູ່ນອນຂອງລາວມາບອກລາວຕອນທີ່ມີເພດສຳພັນກັນແລ້ວ. ໂອ້ ແບບມາບອກວ່າ ແລ້ວລາວກໍລອງໄປກວດເບິ່ງແທ້ ແລ້ວລາວກໍມີເຊື້ອ ລາວກໍຄ່ອນຂ້າງຊັອກເຕີບ ແລະເຮົາກໍເຫັນໃຈ ກໍຍ້ອນວ່າຄວາມຄຶກຄະນອງ ຍ້ອນລາວ ຍ້ອນຄວາມເຊື່ອໃຈກັນນີ້ແຫຼະໄປ. ລຸ້ນອ້າຍກໍອາດຈະບໍ່ເຂົ້າໃຈວ່າເປັນຫຍັງຕ້ອງເຮັດແນວນັ້ນ. ອັນນີ້ມັນມີຄວາມສຳຄັນເຕີບໃດ໋ ຜູ້ທີ່ວ່າຮູ້ວ່າຕົວເອງມີເຊື້ອແລ້ວ ແລະຍັງໄປເຮັດພຶດຕິກຳນັ້ນນະ ອັນນີ້ກໍບໍ່ຄວນ. ບາງຄົນຜູ້ຕິດເຊື້ອ HIV ເອງກໍເຮັດພຶດຕິກຳທີ່ແບບ ຢາກໄປເຮັດໃຫ້ຜູ້ອື່ນມີເຊື້ອຄືກັນກັບເຮົາຊີ້ ມັນເປັນພຶດຕິກຳທີ່ຮ້າຍແຮງຫຼາຍ ຄັນຊິເວົ້າ ບໍ່ສົມຄວນ. ເຊິ່ງໃນທາງກົດໝາຍກໍສາມາດເອົາຜິດໄດ້ ວ່າຖ້າສົມມຸດວ່າຜູ້ນີ້ເອົາເຊື້ອ HIV ໄປສົ່ງຕໍ່ໃຫ້ຄົນອື່ນແບບຕັ້ງໃຈ ສາມາດທີ່ຈະເອົາຄວາມຜິດທາງອາຍາ ແລະ ທາງແພ່ງໄດ້. ເຊິ່ງມັນກະຜິດກົດໝາຍຢູ່ແລ້ວ ມັນກະປົກປ້ອງຄົນທົ່ວໄປຫຍັງຢູ່ແລ້ວ ແລະ ຄິດວ່າໂຕນີ້ຜູ້ຕິດເຊື້ອເອງຄວນຕະໜັກຮູ້ວ່າສິ່ງທີ່ເຈົ້າກຳລັງເຮັດຢູ່ຫັ້ນມັນຜິດ ແລະ ຜິດກົດໝາຍອາຍາທີ່ແບບລາວຍັງບໍ່ຮອດ 18 ອີກ. ແມ່ນ. ຖືວ່າ ຄັນບໍ່ຮອດ 18 ນີ້ກໍເປັນການຂົ່ມຂືນໄປແລ້ວ. ແຕ່ສ່ວນໃຫຍ່ຕາມເຄສທີ່ນ້ອງໄປເຈີຫັ້ນນະ ຜູ້ທີ່ເສຍຫາຍ ຜູ້ທີ່ຖືກກະທຳຫັ້ນນະ ບໍ່ກ້າແຈ້ງຄວາມ ຫຼືວ່າບໍ່ກ້າເອົາເຂົ້າລະບົບກົດໝາຍ ເພາະວ່າເຂົາເຈົ້າຢ້ານທີ່ຈະເອົາເລື່ອງຂອງເຂົາເຈົ້າໄປເປີດເຜີຍ. ບໍ່ຄວນທີ່ຈະຄິດກັງວົນ ບໍ່ຄວນທີ່ຈະຄິດຢ້ານ ເພາະວ່າຄັນເຈົ້າໄປມີຄວາມສ່ຽງມາແລ້ວຫັ້ນນະ ຄັນເຂົ້າໃນລະບົບ ມັນເປັນອີ່ຫຍັງທີ່ຊ່ວຍເຈົ້າໄດ້ໄປຕະຫຼອດເລີຍ. ແມ່ນໆ. ມັນບໍ່ມີຂໍ້ໃດໆທີ່ແບບຈະຕ້ອງມາອາຍມາຫຍັງເນາະ. ອັນນີ້ຢາກເນັ້ນໃຫ້ກັບຜູ້ທີ່ວ່າມີຄວາມສ່ຽງ ມັນບໍ່ມີຫຍັງທີ່ຈະໄປເສຍຫາຍເທົ່າກັບສຸຂະພາບຂອງຕົວເອງ. ແມ່ນ ຢາກບອກວ່າຄົນທີ່ມີຄວາມສ່ຽງທຸກຄົນຫັ້ນນະ ໂອເຄ ອາຍ ກໍຊິແບບ ໂອ້ຍ ອາຍ ຢ້ານຄົນຮູ້ຈັກ ຢ້ານຄົນເວົ້າໃຫ້ ອາຍໄດ້ ແຕ່ເຈົ້າຕ້ອງຢ່າລືມວ່າສຸຂະພາບເຈົ້າສຳຄັນທີ່ສຸດ. ສຳຄັນກວ່າ ແມ່ນ. ເຈົ້າອາຍ ເຈົ້າຢ້ານ ແລ້ວສຸຂະພາບເຈົ້າຫັ້ນ ຄົນທີ່ຊຸດໂຊມແມ່ນເຈົ້າ ຄົນທີ່ຈະເຈັບ ຈະປ່ວຍ ຈະລົ້ມຕາຍຫາຍຈາກແມ່ນເຈົ້າ ບໍ່ແມ່ນຄົນອື່ນ. ເມື່ອເຈັບເມື່ອປ່ວຍ ເສຍເງິນກໍແມ່ນເຈົ້າອີກເດ້. ແມ່ນຕົວະ. ຍິ່ງແບບ ຍິ່ງໄປຄິດຫຼາຍກັງວົນຫຼາຍ ແລ້ວລັງເລຢູ່ຫັ້ນ ບໍ່ໄປຫາໝໍ ບໍ່ໄປກວດ ບໍ່ເຂົ້າລະບົບການດູແລ ຄົນທີ່ເສຍຫາຍກໍຈະແມ່ນເຈົ້າທີ່ສຸດ ບໍ່ແມ່ນຄົນອື່ນ. ເຂົາກໍເວົ້າສິນນິນທາເຈົ້າຢູ່ ແຕ່ກໍແລ້ວໄປ ເຂົາບໍ່ໄດ້ເປັນຄົນເອົາເງິນມາປົວເຈົ້າເດ້. ແມ່ນຕົວະ. ສະນັ້ນສຸຂະພາບເຈົ້າ ເຈົ້າຕ້ອງໃຫ້ຄວາມສຳຄັນກວ່າໝູ່ເນາະ. ຖ້າວ່າມີຄວາມສ່ຽງ ຮີບໄປກວດໂລດ. ເພາະວ່າຄັນເວລາເຮົາເວົ້າເຖິງປະຕູໜ້າປະຕູຫຼັງລະ ແລ້ວເຮົາເວົ້າກັນໃນຕອນນີ້ ຄືເຮົາເວົ້າໃນສັບການແພດເນາະ ວ່າທຳມະຊາດກັບບໍ່ທຳມະຊາດ. ຈັ່ງໃດດຽວກຸ່ມຄົນທີ່ເຂົາເຈົ້າເປັນ ສພຊ ເຂົາເຈົ້າຊິເຂົ້າໃຈວ່າ ອ້າວ ແລ້ວຂ້ອຍບໍ່ທຳມະຊາດແນວໃດ? ແລ້ວເຈົ້າຮູ້ໄດ້ແນວໃດວ່າ ອັນການເຂົ້າປະຕູຫຼັງແລ້ວມັນບໍ່ທຳມະຊາດ? ອັນນີ້ເຮົາບໍ່ໄດ້ໝາຍຄວາມວ່າຈັ່ງຊັ້ນເນາະ ເຮົາໝາຍຄວາມວ່າເວົ້າເລື່ອງຄວາມປອດໄພເວລາມີເພດສຳພັນຫັ້ນຫຼາຍກວ່າເນາະ. ເວົ້າເລື່ອງສະລີລະຮ່າງກາຍ ວ່າຊີ້ຊະ ເພາະວ່າສະລີລະຮ່າງກາຍຂອງເຮົາມັນບໍ່ໄດ້ຖືກກຳນົດມາໃຫ້ມີເພດສຳພັນກັນຢູ່ເບື້ອງ ທາງທີ່ເປັນການລະບາຍສິ່ງເສດເຫຼືອອອກ ປະມານນັ້ນ. ແມ່ນ ຮູທະວານມັນເປັນຮູທີ່ລະບາຍສິ່ງເສດເຫຼືອອອກ ເພາະສະນັ້ນມັນບໍ່ໄດ້ຮອງຮັບໃນກິດຈະກຳໂຕນັ້ນທີ່ຈະເຮັດໃຫ້ມັນປອດໄພຂະໜາດນັ້ນ. ເພາະສະນັ້ນຈຶ່ງຖາມວ່າໂຕໃດມັນມີຄວາມສ່ຽງຫຼາຍກວ່າກັນ? ກະໂຕເປັນປະຕູຫຼັງນີ້ຈຶ່ງຈະມີຄວາມສ່ຽງຫຼາຍກວ່າ ເພາະວ່າມັນບໍ່ໄດ້ຖືກສ້າງມາໂດຍທຳມະຊາດໃຫ້ຮອງຮັບ ໂດຍໂຄງສ້າງຂອງຮ່າງກາຍເຮົາເອງ ສະລີລະຮ່າງກາຍມັນບໍ່ແມ່ນ ກະເລີຍວ່າມັນມີຄວາມສ່ຽງຫຼາຍກວ່າ. ຫຼາຍຄົນຫັ້ນວ່າການໃສ່ຖົງຢາງ ເວລາມີເພດສຳພັນແລ້ວມັນບໍ່ຮູ້ສຶກໄດ້ອາລົມ ມັນບໍ່ເປັນທຳມະຊາດ ມັນບໍ່ສະໃຈ ບໍ່ຟິນ. ຢາກໃຫ້ອັນລອງມີຄຳເຫັນໂຕນີ້ເບິ່ງດູຈັກໜ້ອຍໜຶ່ງ. ອາດຈະແມ່ນແທ້ກໍໄດ້ ເພາະວ່າເຮົາກໍບໍ່ໄດ້ລອງທຸກຍີ່ຫໍ້ຂອງຖົງຢາງມາ ຫຼືວ່າອາດຈະເປັນແບບ ຄືໃນແຕ່ກີ້ກໍໄດ້ຍິນເຂົາເຈົ້າເວົ້າຢູ່ເດ້ ເປັນຫາງສຽງເຕີບໜຶ່ງເລີຍແຫຼະວ່າ ອຸ້ຍ ໃສ່ຖົງຢາງບໍ່ຟິນບໍ່ຄັກ ຈັ່ງຊັ້ນຈັ່ງຊີ້. ອາດຈະເປັນໃນເລື່ອງຂອງຖົງຢາງທີ່ໃສ່ບໍ່ຖືກວິທີກໍມີ ຫຼືຍີ່ຫໍ້ທີ່ໃສ່ມັນໜາເກີນໄປ ຫຼືແບບມັນມີຫຍັງເຂົາເອີ້ນ ມີຕຸ່ມ ມີຫຍັງ ມັນອາດຈະເຮັດໃຫ້ຄວາມຮູ້ສຶກຂອງການມີເພດສຳພັນມັນປ່ຽນໄປກໍມີ ແບບມັນບໍ່ຄືແບບທີ່ເພິ່ນເຄີຍເຮັດ ມັນກໍອາດຈະເປັນຍ້ອນເຫດຜົນຂອງຖົງຢາງທີ່ສວມໃສ່ ຄືເວົ້າ ແຕ່ ນະປັດຈຸບັນນີ້ ເວົ້າເລື່ອງນະວັດຕະກຳຂອງຖົງຢາງ ມັນກະມີຄວາມແບບກ້າວໜ້າຫຼາຍ ແມ່ນໆ ມີຄວາມບາງ ມີຄວາມເລືອກສີ ເລືອກກິ່ນ ຢາກໄດ້ຈັກມິນລີ ແມ່ນໆ ຢາກໄດ້ຄວາມຮັດຄວາມໜາເທົ່າໃດ ນ້ອງຄິດວ່າແຄ່ເລືອກໃຫ້ຖືກກັບສະລີລະຂອງເຮົາ ແຄ່ເລືອກໃຫ້ຖືກກັບຄູ່ຂອງເຮົາ ຄິດວ່າສ່ຳນີ້ມັນກະສາມາດຊ່ວຍໃນເລື່ອງຂອງອາລົມ ຫຼືວ່າຄວາມຮູ້ສຶກ ນະຕອນທີ່ມີກິດຈະກຳຫັ້ນກະໄດ້ເນາະ ແຕ່ວ່າຄັນຊິບໍ່ໃສ່ເລີຍຫັ້ນ ມັນກະຊິມີຄວາມສ່ຽງຫຼາຍອັນເຂົ້າມາ ດີກວ່າໄປເລືອກໃສ່ ແລ້ວເລືອກທີ່ມັນເຂົ້າກັບເຮົາດີກວ່າ ຄິດວ່າ. ມາຮອດປັດຈຸບັນນີ້ຄິດວ່າທຸກຄົນໃນສັງຄົມ ຫຼືວ່າຫຼາຍໆຄົນໃນສັງຄົມຫັ້ນນະ ຍອມຮັບໄດ້ໜ້ອຍຫຼາຍສ່ຳໃດກັບຜູ້ທີ່ຕິດເຊື້ອ ຫຼືວ່າຜູ້ທີ່ມີເຊື້ອ HIV? ສຳລັບສ່ວນຕົວນ້ອງນີ້ ທີ່ຄຸກຄີກັບຜູ້ຕິດເຊື້ອ HIV ມາຫຼາຍປີນີ້ ກໍຮູ້ສຶກວ່າເຂົາເຈົ້າໄດ້ຮັບໂອກາດຫຼາຍຂຶ້ນ ເພາະວ່າມັນມີໜ່ວຍງານທີ່ເຂົາເຈົ້າຢາກຊຸກຍູ້ ຢາກຊ່ອຍເຫຼືອ ຢາກເຮັດໃຫ້ເຈົ້າແບບ ເປັນຜູ້ໜຶ່ງນະທີ່ແບບ speak out ອອກມາວ່າ ຂ້ອຍເປັນຜູ້ໜຶ່ງຕິດເຊື້ອ ແລ້ວເປັນຈັ່ງໃດ ຂ້ອຍສາມາດເປັນຄູ ເປັນໝໍ ເປັນແພດ ເປັນທະຫານ ຕຳຫຼວດ ເປັນພະຍາບານ ເປັນຄົນທີ່ເຮັດວຽກຊ່ອຍສັງຄົມໄດ້. ສິ່ງນີ້ທີ່ມັນສຳຄັນກວ່າຄຳວ່າ HIV AIDS ເພາະສະນັ້ນຜູ້ຕິດເຊື້ອກໍໄດ້ຮັບການຍອມຮັບຫຼາຍຂຶ້ນຢູ່ໃນສັງຄົມ. ເວົ້າບໍ່ໄດ້ໃດ໋ ທ່ານໝໍທີ່ເຈົ້ານັບຖືຢູ່ທຸກມື້ນີ້ນະ ອາດຈະມີເຊື້ອກໍໄດ້ ເນາະ ຫຼືຜູ້ແບບຫຼັກຜູ້ໃຫຍ່ໃນວົງການ ໃນອີ່ຫຍັງຕ່າງໆ ໃນທີ່ເຂົາເຈົ້າແບບມີຊື່ສຽງ ເຂົາເຈົ້າອາດຈະມີເຊື້ອກໍໄດ້ ແມ່ນ ໆ ບໍ່ຮູ້ແມ່ນບໍ່ລະ? ເພາະສະນັ້ນ ຄິດວ່າເຂົາເຈົ້າກໍໄດ້ຮັບການ ເອີ້ນຫຍັງ ເປີດກວ້າງໃນໂຕນີ້ຫຼາຍຂຶ້ນ ຫຼາຍໜ່ວຍງານທີ່ແບບເປັນຫ້ອງລະຫ້ອງການ ເຂົາເຈົ້າກະ ແຕ່ກ່ອນແບບເຂົາເຈົ້າຈະຟິກເລີຍວ່າຜູ້ຕິດເຊື້ອ HIV ບໍ່ຮັບ ແຕ່ດຽວນີ້ຫຼາຍຫ້ອງການກໍຈະ ກໍບໍ່ໄດ້ມີແລ້ວ ບໍ່ຄ່ອຍໄດ້ຖາມມີຫຍັງກັນ ເອົາໂຕນີ້ອອກແລ້ວຊີ້ນະ ມັນກະເປັນມຸມມອງທີ່ດີຂຶ້ນຢູ່ໃນສັງຄົມ. ໝູ່ທີ່ວ່າເຄີຍໄປຮ່ວມກອງປະຊຸມນຳກັນ ຕອນນັ້ນລາວກະເປີດໂຕວ່າລາວມີເຊື້ອ HIV ນະ ຕັ້ງແຕ່ປີ 2005 ພຸ້ນໃດ໋ ແລ້ວປັດຈຸບັນນີ້ລາວກະຍັງໃຊ້ຊີວິດປົກກະຕິ ຜ່ານມາຈັກປີລະ 2005 ກະ ເກືອບ 20 ປີ ເກືອບ 20 ກວ່າປີ ເຫັນບໍ່ ເນາະ ແລ້ວກະຫຼາຍຄົນຍັງເຂົ້າໃຈວ່າ ອໍ ເປັນລະຕາຍ ຊີ້ນະ ບາງຄົນຫັ້ນ ຜູ້ທີ່ບໍ່ໄດ້ມີເຊື້ອກະຍັງໄປກ່ອນລາວກະມີຊີ້ນະ ແລ້ວບັດນີ້ເຄສທີ່ເປັນ HIV ຫຼືວ່າເປັນເອດ ເປັນຈັ່ງໃດ? ມັນມີກຳນົດບໍ່ວ່າຕ້ອງຕາຍປີໃດປີໃດ? ຢາກຊິບອກວ່າ ທຸກມື້ນີ້ນະ ການທີ່ມີເຊື້ອ HIV ຫຼືວ່າເປັນເອດນີ້ນະ ບໍ່ໄດ້ເປັນລະຕາຍທັນທີ. ຫຼາຍຄົນກໍຊິແບບ ອຸ້ຍ ເປັນເອດລະຢູ່ໄດ້ຈັກປີເອື້ອຍ? ອະສົງໄຂ ຄັນດູແລຕົນເອງດີ. ມັນຂຶ້ນກັບແບບການດູແລຂອງຕົນເອງ. ຜູ້ຕິດເຊື້ອ HIV ຄືເຮົາເວົ້າແຕ່ທຳອິດວ່າ ຖ້າຮູ້ວ່າມີເຊື້ອປຶບ ເຂົາຮັບການກິນຢາປັບ ຢາ ARV ຫັ້ນ ຖ້າເຂົາກິນທຸກມື້ ທຸກມື້ ທຸກມື້ ເຂົາສາມາດມີຊີວິດຢູ່ໄດ້ຕາບທີ່ເຂົາຢາກຢູ່. ຄືກັນກັບຄົນປົກກະຕິທົ່ວໄປ. ເຮົາກໍມີເຄສທີ່ແບບ ທີ່ກິນຢາກັບປະເທດລາວເຮົາ ຄົນທຳອິດ ເປັນ number one ຂອງຄົນລາວທີ່ກິນຢາ ARV ຢູ່ໃນປະເທດລາວ. ທຸກມື້ນີ້ລາວຍັງມີຊີວິດຢູ່ 20 ກວ່າປີ. ເພາະສະນັ້ນ ມັນກາຣັນຕີໄດ້ເລີຍວ່າ ການທີ່ມີເຊື້ອ HIV ເອດ ບໍ່ໄດ້ເຮັດໃຫ້ເຈົ້າຕາຍເລີຍ. ຖ້າກິນຢາ ສາມາດຢູ່ໄດ້ຄືຄົນປົກກະຕິ. ເອົ້າ ເຮົາບໍ່ຮູ້ໄດ໋ ເຈົ້າຍ່າງໄປຕະຫຼາດແລ້ວ ເຈົ້າໄປເຈີຄົນນັ້ນຄົນນີ້ ໃຜມີເຊື້ອ ເຮົາບໍ່ໄດ້ ແມ່ນໆ ກໍຄືຄົນ ກໍຄືຄົນປົກກະຕິທົ່ວໄປ. ບໍ່ຢາກໃຫ້ຖາມວ່າແບບ ເປັນເອດແລ້ວຕາຍມື້ໃດ? ບໍ່ຕາຍ ຄັນດູແລຕົນເອງດີ. ຄືພະຍາດເອດທຸກມື້ນີ້ ມັນສາມາດຮັກສາໃຫ້ຫາຍຂາດໄດ້. ໂອ້ ຫວາ? ເພາະສົມມຸດເປັນພະຍາດເອດ ເປັນວັນນະໂລກຫວາ ກໍໄປປົວວັນນະໂລກ. ເປັນຕຸ່ມ ເອົ້າ ກໍໄປປົວຕຸ່ມ. ເປັນພະຍາດເຊື້ອລາ ກໍໄປປົວເຊື້ອລາ. ເປັນອັນໃດກໍໄປປົວອັນນັ້ນ. ພະຍາດເອດມັນກໍຊິເຊົາໄປ. ແຕ່ອັນທີ່ບໍ່ເຊົາແມ່ນເຊື້ອ HIV ເຊື້ອໄວຣັສ. ມັນຍັງຢູ່ໃນໂຕ. ມັນຍັງຢູ່ໃນໂຕຕະຫຼອດ, ມັນຍັງຢູ່ຫັ້ນຕະຫຼອດ. ພຽງແຕ່ຄັນເຮົາກິນຢາດີ ມັນກໍຊິບໍ່ໄປເປັນເອດ. ເປັນເອດ ຄັນມີພະຍາດເອດກໍໄປປົວໂຕນັ້ນ, ເຊົາແລ້ວກໍມາກິນຢາແບບກົດເຊື້ອປົກກະຕິ.